ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ, ເຊິ່ງມື້ນີ້ກໍມີຫຼາກຫຼາຍຂ່າວທີ່ຈະໄດ້ມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ ແລະ ມາເລີ່ມກັນທີ່ຂ່າວຈີນ-ຣັດເຊຍ ແລກປ່ຽນດ້ານຍຸດທະສາດ. ວັນທີ 1 ກຸມພາ 2026 ນີ້, ທ່ານ ຫວັງ ອີ້ ກຳມະການກົມການເມືອງສູນກາງພັກຄອມມູນິດຈີນ, ຫົວໜ້າຫ້ອງການຄະນະກຳມະການວຽກງານການຕ່າງປະເທດສູນກາງພັກຄອມມູນິດຈີນ ໄດ້ພົບປະກັບທ່ານ ເຊີເກ ຄູຊູເກໂຕວິດ ຊອຍກູ ເລຂາທິການສະພາຄວາມໝັ້ນຄົງສະຫະພັນຣັດເຊຍ ແລະ ດຳເນີນການແລກປ່ຽນດ້ານຍຸດທະສາດຢູ່ນະຄອນຫຼວງປັກກິ່ງ ສາທາລະນະລັດປະຊາຊົນຈີນ. ທ່ານ ຫວັງ ອີ້ ໄດ້ສະແດງຄວາມຍິນດີຕ້ອນຮັບທ່ານ ຊອຍກູ ທີ່ເດີນທາງມາຢ້ຽມຢາມຈີນ ໃນນາມຕາງໜ້າທ່ານ ວລາດີເມຍ ປູຕິນ ປະທານາທິບໍດີຣັດເຊຍ. ທ່ານກ່າວວ່າ ໃນຖານະເປັນປະເທດໃຫຍ່ໃນໂລກ ແລະ ປະເທດສະມາຊິກຖາວອນຂອງສະພາຄວາມໝັ້ນຄົງອົງການສະຫະປະຊາຊາດ, ຈີນ ແລະ ຣັດເຊຍມີຄວາມຮັບຜິດຊອບ ແລະ ມີພັນທະທີ່ຈະຕ້ອງປະຕິບັດລັດທິຫຼາຍຝ່າຍຢ່າງແທ້ຈິງ, ຮັກສາລະບົບສາກົນທີ່ຖືອົງການສະຫະປະຊາຊາດເປັນແກນກາງ, ສົ່ງເສີມໂລກທີ່ມີຫຼາຍຂົ້ວຢ່າງສະເໝີພາບກັນ ແລະ ເປັນລະບຽບຮຽບຮ້ອຍ, ພ້ອມດ້ວຍເສດຖະກິດໂລກາພິວັດທີ່ໄດ້ຮັບຜົນປະໂຫຍດຮ່ວມກັນ ແລະ ເປັນແບບກວມລວມ, ຊຸກຍູ້ການສ້າງລະບົບບໍລິຫານທົ່ວໂລກທີ່ຍຸຕິທຳ ແລະ ສົມເຫດສົມຜົນກວ່າເກົ່າ. ຈີນຍິນດີຮ່ວມກັບຣັດເຊຍປະຕິບັດຄວາມຮັບຮູ້ທີ່ເປັນເອກະພາບກັນອັນສຳຄັນລະຫວ່າງປະມຸກລັດສອງປະເທດໃຫ້ດີ, ເພື່ອຊຸກຍູ້ໃຫ້ສາຍພົວພັນຈີນ-ຣັດເຊຍກ້າວໄປສູ່ລະດັບໃໝ່. ທ່ານ ຊອຍກູ ກ່າວວ່າ ຣັດເຊຍຍຶດໝັ້ນໃນຫຼັກການປະເທດຈີນດຽວຢ່າງສະເໝີຕົ້ນສະເໝີປາຍ, ເອົາໃຈໃສ່ຕິດຕາມຢ່າງໃກ້ຊິດຕໍ່ການກະທຳຂອງອິດທິກຳລັງປົນລະປັກທີ່ທຳລາຍຄວາມໝັ້ນຄົງຂອງຊ່ອງແຄບໄຕ້ຫວັນ, ເດັດດ່ຽວຄັດຄ້ານຍີ່ປຸ່ນເລັ່ງລັດກົນອຸບາຍການເສີມກຳລັງທາງການທະຫານ, ຍິນດີຮ່ວມກັບຈີນເພື່ອສືບຕໍ່ຮ່ວມກັນຮັກສາທ່າອ່ຽງການພັດທະນາທີ່ມີລະດັບສູງຂອງການພົວພັນຣັດເຊຍ-ຈີນ ແລະ ຊຸກຍູ້ການສ້າງໂລກຫຼາຍຂົ້ວທີ່ຍຸຕິທຳ ແລະ ສົມເຫດສົມຜົນກວ່າເກົ່າ. ປະທານາທິບໍດີອຸລຸກວາຍເດີນທາງມາຮອດນະຄອນຫຼວງປັກກິ່ງ ເລີ່ມຢ້ຽມຢາມຈີນ. ວັນທີ 1 ກຸມພາ 2026 ນີ້, ທ່ານ ຢາມານດູ ໂອຊີ ປະທານາທິບໍດີຂອງສາທາລະນະລັດອຸລຸກວາຍ ໄດ້ເດີນທາງມາຮອດນະຄອນຫຼວງປັກກິ່ງ ເລີ່ມຢ້ຽມຢາມຈີນທາງລັດຖະກິດເປັນເວລາ 7 ວັນ. ນີ້ແມ່ນການຢ້ຽມຢາມຈີນທາງລັດຖະກິດຄັ້ງທຳອິດຂອງທ່ານປະທານາທິບໍດີໂອຊີ ໃນໄລຍະຢ້ຽມຢາມຈີນ. ທ່ານ ສີຈິ້ນຜິງ ປະທານປະເທດຈີນ ຈະຕ້ອນຮັບ ແລະ ພົບປະກັບທ່ານປະທານາທິບໍດີໂອຊີ ໂດຍຈະແລກປ່ຽນຄວາມເຫັນຢ່າງເລິກເຊິ່ງກ່ຽວກັບການລົງເລິກການພົວພັນຄູ່ຮ່ວມຍຸດທະສາດຮອບດ້ານລະຫວ່າງຈີນ-ອຸລຸກວາຍ, ການຊຸກຍູ້ການຮ່ວມສ້າງໜຶ່ງແລວໜຶ່ງເສັ້ນທາງຢ່າງມີຄຸນນະພາບສູງ ແລະ ບັນຫາສາກົນ ແລະ ພາກພື້ນທີ່ສອງຝ່າຍມີຄວາມສົນໃຈຮ່ວມກັນ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂ່າວສານຕ່າງປະເທດທີ່ໄດ້ນຳໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ເວລາຂອງການນຳສະເໜີຂ່າວກໍໝົດລົງພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.